ນນີ້ກໍໄດ້ໂຕໜຶ່ງແລ້ວເນາະ. ນົກແມ່ນຫຍັງນີ້ເຂົາເອີ້ນ? ນົກເຫຼືອງ. ນົກເຫຼືອງ. ງັບໃສ່ເອິກນີ້ເລີຍເນາະ ໂຕນີ້. ບາງທີມື້ນີ້ໄດ້ແຕ່ໂຕດຽວນີ້ ມື້ນີ້. ຍັງບໍ່ຍິງອາຈານ ຍັງບໍ່ຍິງເມື່ອກີ້. ໂອ້ຍ ເຂົ້າໄປສອງໂຕ. ພາໄປເກັບນົກເນາະ ຍິງຕົກເມື່ອກີ້ ນົກກົກເຫຼືອງ. ນີ້ເນາະ. ໂອ້ໂຫ ຫຼັງຈາກນັ່ງມາໄດ້ປະມານ 2 ຊົ່ວໂມງ ໄດ້ສອງໂຕ ຊົ່ວໂມງລະໂຕ. ດຽວນີ້ກໍນັ່ງຖ້ານົກຊິເຂົ້າຕື່ມ. ນົກເວລາມັນເຂົ້າ ມັນເຂົ້າຫຼາຍບາດດຽວ ແລ້ວຍິງໄດ້ໂຕໜຶ່ງແລ້ວມັນໜີໝົດ. ອີກໂຕໜຶ່ງລະ. ຄັນມັນບໍ່ແມ່ນແລ້ວ ກູຍິງນົກເປົ່າກ່ອນວ່າ ໂຕນີ້ແມ່ນ ງັບໃສ່ຫົວເປະເລີຍ. ໜຶ່ງແດດອອກແຮງມາແລ້ວນົກເປົ່າ ໄປຍິງມັນເປົ່າ. ນີ້ນະກ່ອນນະ ນີ້ເນາະ ກິນເຂົ້າສວຍ ປີນກິນເຂົ້າສວຍມື້ນີ້. ນີ້ ໄດ້ນົກຈັກໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໂຕ. ນີ້ນົກຫຍັງນີ້? ນົກສາບ. ນົກສາບ. ນີ້ເດ້? ນົກເຫຼືອງ. ນົກເຫຼືອງ. ແຕ່ເຂດອື່ນອອກແນວໃດກໍບໍ່ຮູ້. ອັນນີ້ເດ້? ອັນນົກແຊວ. ນົກແຊວ. ແຊວນ້ອຍ. ແຊວນ້ອຍເນາະ. ນີ້ເດ້? ນົກແຊວໃຫຍ່. ແຊວໃຫຍ່. ແຊວກາ. ເອີ ຊື່ດຽວກັນເນາະ. ຖືວ່າໄດ້ຫຼາຍເຕີບເນາະມື້ນີ້. ແລ້ວມື້ນີ້ເຮົາຈະເຮັດເມນູປີ້ງ. ລາມເດ້. ເຮັດລາມໄດ້ຫວາ? ເອົາໄມ້ໃສ່ລາມ. ເອີ ເຮັດລາມນົກແດ່ເນາະ. ຂັ້ນຕອນທຳອິດເຮົາກໍມາຫຼົກຂົນມັນກ່ອນເນາະ. ຫຼົກຂົນມັນແລ້ວ ຈັກໜ້ອຍເຮົາກໍໄປຊອກຕັດໄມ້ບັງເນາະ ໄມ້ຫົກບໍ ໄມ້ເຫ່ຍກໍໄດ້. ວັດຖຸດິບກໍຊອກຕາມປ່າ ແລ້ວໝາກປີກໍອີຊອກຢູ່ນີ້ແຫຼະ. ເກືອບໄປງົວເອົາມາລະ. ຜູ້ຍິງກໍຍິງຖ້າເນາະ ຜູ້ຫຼົກກໍຫຼົກຖ້າ. ຕາຍເດ້ ຜູ້ໃດຢາກມາລະມາເດ້. ອີກຢ່າງບ່ອນນີ້ກໍບໍ່ມີຄົນຄ່ອຍມາໄດ໋ເນາະ. ໄກແຮງ. ວ່າຂີ່ລົດຈາກບ້ານມານີ້ກໍ ໂອ້ ໄກເຕີບເດ້ ທາງຍາກເດ້ ແຕ່ວ່າຢູ່ຕິດກັບສວນຢາງພາລາຂອງຄົນຈີນ. ຕົວນັ້ນເຮົາຊິຕັດໄປເບິ່ງຕອນມັນແລ້ວເລີຍເນາະ ເພາະວ່າລົກນົກນີ້ມັນດົນເຕີບ.ອັນນີ້ແມ່ນນົກເຮົາລົກແລ້ວເນາະ ອັນນີ້ເນາະ. ຈະຂີ້ຮ້າຍໄດ້ໜ້ອຍໜຶ່ງ ແຕ່ງກິນແລ້ວແຊບເນາະ. ຕົວນີ້ຫຼົ່ນຂົນມັນອອກເນາະນີ້. ນີ້ມັນອາຈານອ້າຍນີ້. ມື້ນີ້ເພິ່ນ ໂອ້ ໄດ້ເບິດໄດ໋ນີ້ນົກນີ້ ຍິນບໍ່ໄດ້ຈັກໂຕ. ນີ້ພໍ່ຄົວອັນນີ້. ນີ້ທ່ານຜູ້ຊົມ.